ສຳລັບຕົ້ນທຶນ 100 ຫຼຽນ ຫຼືວ່າ 2 ລ້ານປາຍ ເຮົາຈະມາສ້າງກຳໄລ 400,000 ກີບ ກໍຄືປະມານ 20 ຫຼຽນ ອັນນີ້ເນາະ. ເອົາກຳໄລພໍເໝາະພໍສົມດີແລ້ວ ໃຊ້ສູດບໍລິຫານທຶນທີ່ດີ ໃຊ້ເທັກນິກທີ່ດີພ້ອມເນາະ. ອໍເດີນີ້ຕາມ MACD ແລະ William Filter ຊື້ເຂົ້າໄປທີ່ 10 ຫຼຽນກ່ອນ ໄປ 10% ຂອງຕົ້ນທຶນ. ກໍລະນີທີ່ພາດເທົ່ານັ້ນ ເຮົາຈຶ່ງບໍລິຫານທຶນເນາະ, ຖ້າວ່າບໍ່ພາດກໍຈະເດີນ 10 ຫຼຽນ 10 ຫຼຽນ ໃຫ້ກຳໄລຕາມເປົ້າໝາຍ. ສັງເກດເບິ່ງກໍໄດ້ MACD ມີການຂະໜານກັນຂຶ້ນຢ່າງງາມແບບນີ້ເນາະ, ຂະໜານກັນຂຶ້ນແບບນີ້. William Filter ຊີ້ທາງລຸ່ມແບບນີ້ ເອີ້ນວ່າເປັນເທຣນຂາຂຶ້ນ. ເພາະສະນັ້ນ ໃນການອອກອໍເດີຊ່ວງນີ້ກໍຕາມຊື້ເນາະ, ຕາມຊື້ເປັນສິ່ງທີ່ຖືກຕ້ອງທີ່ສຸດເລີຍ. ເຮົາບໍ່ສວນເທຣນເດັດຂາດເນາະ, ບໍ່ສວນເທຣນເດັດຂາດ ຕາມເທຣນ. ອໍເດີນີ້ຖືວ່າວິນໄປ ໂອເຄ ຈັດໄປ. ຕອນນີ້ບວກມາທີ່ 9.5 ຫຼຽນ. ຕາມໃດກໍຕາມ ຖ້າວ່າຕະຫຼາດງາມ ຕະຫຼາດເປັນເທຣນ ກຳໄລ 10-20 ຫຼຽນນີ້ສະບາຍໆເນາະ, ກຳໄລ 10-20 ຫຼຽນນີ້ສະບາຍໆ. ມາ ອໍເດີນີ້ກໍຈະໄປທີ່ 10 ຫຼຽນຄືເກົ່າກໍໄດ້ເນາະ, 10 ຫຼຽນຄືເກົ່າ. ຕາບໃດທີ່ວ່າຍັງວິນ ເຮົາຈະໄປ 10 ຫຼຽນຄືເກົ່າ. ມາ ຊື້ຂຶ້ນໄປຈັງຫວະນີ້ ຊື້ເຂົ້າໄປຕາມຈັງຫວະເນາະ. ຖ້າວ່າວິນສອງອໍເດີຕິດນີ້ກໍໃກ້ເປົ້າໝາຍ. ເອົາ ອໍເດີນີ້ຄືວ່າແຮງຂາຍນີ້ຍັງຜັກດັນເນາະ. ສັງເກດວ່າ William Filter ນີ້ກໍຍັງຊີ້ຢູ່ທາງລຸ່ມຢູ່, William Filter ຍັງຊີ້ທາງລຸ່ມຢູ່, MACD ກໍຍັງຂະໜານ. ຄວາມສ່ຽງຂອງມັນກໍຄື MACD ເລີ່ມສີຂາວເຂົ້າມາແລ້ວ, ເລີ່ມສີຂາວເຂົ້າມາແລ້ວຈັງຫວະນີ້ເນາະ. ເອົາ ກໍຖືວ່າແຮງຂາຍນີ້ມີການຜັກດັນ, ແຮງຊື້ຜັກດັນຂຶ້ນ, ຜັກດັນຂຶ້ນ. ເອົາ ຕ່ຳເສັ້ນລາຄາແລ້ວຜັກດັນຂຶ້ນເນາະ, ແຮງຊື້ຜັກດັນຂຶ້ນໄປ, ຜັກດັນຂຶ້ນໄປ. ໜ້ອຍດຽວ, ໜ້ອຍດຽວ, ໜ້ອຍດຽວ. ກໍຖືວ່າແຮງຊື້ນີ້ຜັກດັນໄປຍັງບໍ່ພຽງພໍ ເຮັດໃຫ້ປິດຂາຍໄປຈັງຫວະນີ້ເນາະ, ປິດຂາຍໄປໄດ້. ຈັງຫວະນີ້ກໍບໍລິຫານທຶນຂຶ້ນໄປທີ່ 15 ຫຼຽນກໍໄດ້ເນາະ, 15 ຫຼຽນ. ສັງເກດ William Filter ມີການຊີ້ຂຶ້ນທາງເທິງແບບນີ້ເນາະ, MACD ສີຂາວກໍຈະຕັດກັນ. ສັງເກດແທ່ງທຽນແຮງຂາຍນີ້ຈັດເຕັມຂາຍເອົາເລີຍເນາະ, 15 ຫຼຽນ. ກໍຖືວ່າໄປທີ່ 15 ຫຼຽນຈັງຫວະນີ້. ບໍລິຫານທຶນຂຶ້ນໄປເນາະ, ບໍລິຫານທຶນຂຶ້ນໄປ. ຕາບໃດທີ່ພາດ ເຮົາຈະບໍລິຫານທຶນຂຶ້ນໄປ ກໍຄືຄູນເງິນຂຶ້ນໄປເນາະ. ຖ້າວ່າບໍ່ພາດ ເຮົາກໍຈະເດີນສະເໝີໆ. ຈັງຫວະນີ້ແຮງຂາຍນີ້ກໍເຂົາວ່າຮຸນແຮງເນາະ, ແທ່ງທຽນແຮງຂາຍທຸບລົງມາບາດດຽວເລີຍເນາະ, ທຸບລົງມາບາດດຽວ. MACD ນີ້ກໍເລີ່ມສີຂາວແລ້ວຈັງຫວະນີ້. ເອົາ ແຮງຂາຍນີ້ເຂົາວ່າຮຸນແຮງເດ້. ປາດ ແຮງຊື້ຜັກດັນສົ່ງທ້າຍເນາະ. ໂອ້ຍ ວິນ ໂອເຄ ຈັດໄປ ວິນ ອໍເດີນີ້ເນາະ, ອໍເດີນີ້ຈັດໄປ. ປິດແດງນ້ອຍໆໃຫ້, ປິດແດງນ້ອຍໆໃຫ້ ກໍຖືວ່າຕາມເທັກນິກເລີຍ. ຈັງຫວະນີ້ເນາະ, ຈັງຫວະນີ້ William Filter ຊີ້ MACD ໃກ້ຈະຕັດກັນແລ້ວ. ໄປ 10 ຫຼຽນ ຈັງຫວະນີ້ເນາະ. ຈັງຫວະນີ້ຍັງຈະຂາຍຕາມ, ຈັງຫວະນີ້ຂາຍຕາມອີກເນາະ. ຖືວ່າຂາຍຕາມນີ້ໂອເຄເລີຍ. ມາ ແຮງຊື້ນີ້ກໍມີການຜັກດັນຂຶ້ນສົ່ງທ້າຍເນາະ, ແຕ່ວ່າເຮົາຕາມເທັກນິກ MACD ແລະ William Filter ມີການຊີ້ຂຶ້ນເທິງ, William Filter MACD ມີການຕັດລົງລຸ່ມ. ໃຊ້ສອງເທັກນິກນີ້ເນາະ ກັບເບິ່ງແນວໂນ້ມຂອງຕະຫຼາດວ່າມັນເປັນເທຣນຂາຂຶ້ນ ຫຼື ເທຣນຂາລົງນະ. ຈັງຫວະນີ້ນີ້ ເທຣນຂາຂຶ້ນງາມໆ, ເທຣນຂາລົງງາມໆ. ຈັງຫວະນີ້ໂອກາດສູງເລີຍ, ລົງມາຫາແນວຮັບໃຫຍ່ພໍດີເລີຍເນາະ, ຫາແນວຮັບໃຫຍ່ພໍດີ. ໂອກາດທີ່ຈະວິນ ສອງ ໜຶ່ງ ສູນ ຈັດໄປ. ໂອເຄ ຕາມເປົ້າໝາຍເລີຍທຸກຄົນເນາະ, ຕາມເປົ້າໝາຍ. ຈາກຕົ້ນທຶນ 100 ຫຼຽນ ຕອນນີ້ບວກມາທີ່ 23.25 ຫຼຽນ, ປະມານ 400,000 ເກືອບ 500,000 ເນາະ. ຈາກຕົ້ນທຶນ 100 ຫຼຽນ ຫຼືວ່າ 2 ລ້ານປາຍ, ກຳໄລມາທີ່ 500,000 ເນາະ. ເອົາ ສະເລ່ຍ 500,000 ຊະ. ນີ້ແຫຼະ ຖ້າວ່າເຮົາເທຣດຕາມເທັກນິກທີ່ວ່າເຮົາໝັ້ນໃຈ ແລ້ວກະເບິ່ງຕະຫຼາດທີ່ວ່າເປັນ, ອັນນີ້ໂອກາດວິນສູງ. ເທັກນິກງ່າຍໆ MACD ມີການຂະໜານຂຶ້ນສອງແທ່ງແບບນີ້ເນາະ, ຂະໜານຂຶ້ນສອງສາຍແບບນີ້. ເທຣນຂາຂຶ້ນມາ ເຮົາກໍຕາມຊື້ ຫຼືເບິ່ງ William Filter ຊ່ວຍ, ຊີ້ລົງທາງລຸ່ມມັນຈະຂຶ້ນໄປ, ຊີ້ຂຶ້ນທາງເທິງມັນຈະລົງມານີ້ເນາະ. ກໍຖືວ່າກຳໄລຕາມເປົ້າໝາຍ ກະພັກເນາະ, ອັນນີ້ນະ ແມ່ນວິໄນເລີຍ, ພັກຖອນ ຈຸດສຳຄັນເລີຍ. ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນລົງທຶນ. ແລ້ວພົບກັນໃໝ່ໃນວິດີໂອຕໍ່ໄປເນາະ.